ຄືທາງອັນຊ່າງເພິ່ນວ່າເມື່ອວານນີ້ເນາະ ວ່າຢາກໄດ້ປ່ອງລະແສນ ແມ່ນບໍ່? ແມ່ນແລ້ວ ປ່ອງລະແສນ. ທາງເອື້ອຍນ້ອຍເພິ່ນ ເຮົາກະຂໍເພິ່ນແລ້ວ ເພິ່ນວ່າ ບ້ານລະແສນ ໄປປ່ອງລະແສນ ບ້ານລະແສນກັບປ່ອງລະແສນອັນເກົ່າຫັ້ນແຫຼະ. ກະມັນມີສອງປ່ອງນີ້ເດ້ ບ້ານໜຶ່ງເນາະ. ການດຽວກັນຄືເກົ່າຫັ້ນແຫຼະ ກະຄືເຮົາກະຕົກລົງໄດ້ ບໍ່ເປັນຫຍັງ ໄດ້ເພິ່ນໃຫ້ ມີແຕ່ເຮົາຊິຖາມຊ່າງວ່າ ປະຕູໃຫຍ່ເຮົາກະຂໍນຳຊ່າງຫັ້ນແຫຼະ ກະປ່ອງລະແສນໝົດ. ພໍດີເປັນ 600,000 ອັນໃຫ້ກຳລັງໃຈຊ່າງເນາະທຸກຄົນເນາະ. ຊິເອົາຕອນນີ້ບໍ່ ຫຼືວ່າຊິເອົາບາດແລ້ວພຸ້ນ ອັນນີ້ຫາ? ຕອນນີ້ແຫຼະ. ໂອ້ ເອົາຕອນນີ້ເນາະ ຊ່າງເພິ່ນວ່າ ຊ່າງໃຫຍ່ວ່າຢາກໄດ້ຕອນນີ້ເນາະ. ແມ່ນແລ້ວທຸກຄົນ ເພາະວ່າເພິ່ນໄດ້ໄປຊື້ຢາຍ້ອມຜົມ. ໂອ້ ຊິຮອດສົງການແລ້ວ. ໂດຍ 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 ເພິ່ນຢາກຊື້ຢາຍ້ອມຜົມເນາະ. ແມ່ນກໍວ່າ ເອົາ ພີ່ນ້ອງເອີຍ ເປີດພາບມາກະມາເຮືອນປ້າໃບຄືເກົ່າເນາະ ແຕ່ບໍ່ຮູ້ວ່າທາງຊ່າງເພິ່ນມຸງແລ້ວຫຼືຍັງເນາະ. ໂອ້ ເລີ່ມຊິໃສ່ລູກຕິ່ງແລ້ວເດ້ທຸກຄົນ ແລ້ວຂ້າງໜຶ່ງຍັງຂ້າງໜຶ່ງເນາະ. ຢ່າວ່ານະ ສັງກະສີບໍ່ພໍ. ໂອ້ ແລ້ວໄວອີ່ຫຼີເນາະຊ່າງເນາະ. ຢ່າວ່ານະ ສັງກະສີບໍ່ພໍນະ. ພໍເນາະ. ໂອ້ ຕົກໃຈໝົດແຮງເນາະທຸກຄົນເນາະ ຄິດວ່າສັງກະສີບໍ່ພໍ. ບ່າວສັນຍາຕົກໃຈໝົດແຮງເລີຍ. ເອົາ ທຸກຄົນ ເຮົາມາເຮືອນເພິ່ນກະ ມາເບິ່ງຊ່າງ ກະຊື້ນ້ຳ ແລ້ວກະຊື້ອັນນີ້ມາຝາກເພິ່ນເນາະທຸກຄົນ. ໂອ້ ພໍໄດ້ໃຫ້ເພິ່ນກິນແບບເຢັນໆ. ມາອ້າຍ ກິນເອັມຮ້ອຍ. ໂອ້ ໃສ່ລູກຕິ່ງແລ້ວບໍ່ຊ່າງອັນນີ້ຫະ? ໃສ່ລູກຕິ່ງເລີຍເນາະ ໃສ່ເລີຍ. ອ້າວ ທາງນັ້ນແລ້ວແຫຼະ. ໂອ້ ກະຫາເຫັນທຸກຄົນແລ້ວແຫຼະທາງນັ້ນເນາະ. ມັນຜົມເລີຍ. ໄປພັກຜ່ອນກ່ອນ ພັກຜ່ອນກ່ອນ ໃຫ້ເພິ່ນກິນນ້ຳກິນໃນກ່ອນເນາະທຸກຄົນເນາະ. ອ້າວ ສະບາຍດີ ສະບາຍດີ. ອ້າວ ສະບາຍດີ. ເຫັນແລ້ວບໍ່ໃນຕິກຕັອກຫັ້ນຫຼືຍັງ? ຍັງບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ໂອ້ ບໍ່ໄດ້ເບິ່ງກໍດີຄືກັນເນາະທຸກຄົນ ເພາະວ່າເຮົາບໍ່ໄດ້ເອົາລົງ. ໃສ່ໃຫ້ເພິ່ນໃນໂຕເອັມຮ້ອຍ ຊິໃຫ້ນ້ອງເພິ່ນໄປຊື້ຂະໜົມເນາະທຸກຄົນເນາະ ກໍຄືລູກເພິ່ນເນາະ. ເອົານາງນີ້ ໃຫ້ໄປຊື້ກະແລັມໃຫ້ນ້ອງເດີ ຊື້ກະແລັມໃຫ້ນ້ອງເດີ. ໂດຍ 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 ນີ້ຄືລູກເພິ່ນທຸກຄົນເນາະ. ໂອ້ ເອັມຮ້ອຍນີ້ຄືວ່າບົກເນາະ ບົກທຸກຄົນ. ບາດນີ້ກະເລີ່ມຊິສຳເລັດແລ້ວໄດ໋ພີ່ນ້ອງເອີຍ. ເພິ່ນຈະບໍ່ໄດ້ພັກຜ່ອນຢູ່ລຸ່ມ ເພິ່ນພັກຜ່ອນໃນເທິງບາດນີ້. ຄືທາງອັນຊ່າງເພິ່ນວ່າເມື່ອວານນີ້ເນາະ ວ່າຢາກໄດ້ປ່ອງລະແສນ ແມ່ນບໍ່? ແມ່ນແລ້ວ ປ່ອງລະແສນ. ທາງເອື້ອຍນ້ອຍເພິ່ນ ເຮົາກະຂໍເພິ່ນແລ້ວ ເພິ່ນວ່າ ບ້ານລະແສນ ໄປປ່ອງລະແສນ ບ້ານລະແສນກັບປ່ອງລະແສນອັນເກົ່າຫັ້ນແຫຼະ. ກະມັນມີສອງປ່ອງນີ້ເດ້ ບ້ານໜຶ່ງເນາະ. ການດຽວກັນຄືເກົ່າຫັ້ນແຫຼະ ກະຄືເຮົາກະຕົກລົງໄດ້ ບໍ່ເປັນຫຍັງ ໄດ້ເພິ່ນໃຫ້. ມີແຕ່ເຮົາຊິຖາມຊ່າງວ່າ ປະຕູໃຫຍ່ເຮົາກະຂໍນຳຊ່າງຫັ້ນແຫຼະ ກະປ່ອງລະແສນໝົດ. ພໍດີເປັນ 600,000 ອັນໃຫ້ກຳລັງໃຈຊ່າງເນາະທຸກຄົນເນາະ. ຊິເອົາຕອນນີ້ບໍ່ ຫຼືວ່າຊິເອົາບາດແລ້ວພຸ້ນ ອັນນີ້ຫາ? ຕອນນີ້ແຫຼະ. ໂອ້ ເອົາຕອນນີ້ເນາະ ຊ່າງເພິ່ນວ່າ ຊ່າງໃຫຍ່ວ່າຢາກໄດ້ຕອນນີ້ເນາະ. ແມ່ນແລ້ວທຸກຄົນ ເພາະວ່າເພິ່ນໄດ້ໄປຊື້ຢາຍ້ອມຜົມ. ໂອ້ ຊິຮອດສົງການແລ້ວ. ໂດຍ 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 ເພິ່ນຢາກຊື້ຢາຍ້ອມຜົມເນາະ. ແມ່ນກໍວ່າທົ່ວກໍທົ່ວຊະ. ໂອ້ ເຂົາເຈົ້າວ່າໄປໄດ້ເກາະ. ຢາ ໃສ່ຢາ. ເນາະ ເພິ່ນວ່າຢາກໄດ້ຕອນນີ້ທຸກຄົນ. ໄອ້ຢາແລ້ວ. ບ່າວສັນຍາກະຍັງປະມານ 2 ລ້ານປາຍນີ້ທຸກຄົນເນາະ. ຄັນເຮົາໃຫ້ຊ່າງນີ້ກະຊິຍັງຢູ່ລ້ານປາຍເນາະທຸກຄົນເນາະ ຍັງຢູ່ ໄດ້ບໍ່? ລ້ານປາຍ. ບໍ່ໄດ້ເຢັນບໍ່ນີ້? ເຢັນ. ເພາະວ່າເພິ່ນຢາກໄດ້ຕອນນີ້ເນາະ ເພິ່ນຢາກໄປຊື້ຢາຍ້ອມຜົມ ທາງຊ່າງວ່າ ແຕ່ຈັກແມ່ນຈັກບໍ່ແຫຼະເນາະ ເຮົາກໍວ່າຕາມເພິ່ນເວົ້າເນາະ. ທ່ຽວສົງການເດ້ ທ່ຽວສົງການເນາະ. ໂອ້ ຜົມເພິ່ນກໍຂາວຫຼາຍແລ້ວ. ເອົາ ທາງໃດຊິຮັບນີ້? ແມ່ເຈົ້າຫັ້ນແຫຼະ. ເອົາໄປ. ບໍ່ມີໃຜເອົາໄດ໋ນີ້ພໍ່ເຖົ້າ ບໍ່ມີໃຜເອົາໄດ໋. ມາ ຂຶ້ນມາ ຂຶ້ນມາ ຜູ້ທີ່ຍ້ອມຜົມມາ. ມາ ມາ ມາ. ໂອ້ ເອົາ. ໂອ້ຍ ຂອບອົກຂອບໃຈຫຼາຍໆ. ໂອ້ ໂດຍ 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 ທາງເອື້ອຍເພິ່ນວ່າໃຫ້ເພິ່ນເດີວ່າ ໃຫ້ກຳລັງໃຈຊ່າງວ່າ. ເດີ. ໂດຍ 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 ໂດຍ. ປີໜ້າປີອື່ນຊ່າງລາວມັນໃຫຍ່ເນາະ. ໂອ້ ຕົວເລີຍນະ. ຄັນຈ້າງ ຄັນມີອີກ ສົມມຸດວ່າມີເຮືອນເຮັດອີກນີ້ ຊິເຮັດອີກບໍ່? ເຮັດ. ເຮັດເນາະ. ເພິ່ນວ່າເພິ່ນດີໃຈນຳເອື້ອຍນ້ອຍເພິ່ນ ທີ່ ເຮັດ ອັນ ແຖມເພິ່ນກໍວ່າແມ່ນນະທຸກຄົນເນາະ ເພາະວ່າເອື້ອຍເພິ່ນມີນ້ຳຈິດນ້ຳໃຈເນາະ ກໍຄືທາງຊ່າງຢາກເຮັດແບບວ່າ ຄັນວ່າຢາກໄດ້ 200,000 ເພິ່ນກໍໃຫ້ 300,000 ກຳລັງໃຈເພິ່ນວ່າ. ເອົ້າ ເຈົ້າ ອັນນີ້ ລືມເບິ່ງເນາະ ເປັນໃດຊ່າງນ້ຳບາດານເທແລ້ວລະບໍ່? ແລ້ວລະບໍ່? ໂອ້ ຕ້ອງການດິນຈີ່ ຕ້ອງການດິນຈີ່ດ່ວນເນາະ. ແລ້ວ ເອົາດິນບລັອກໄປເລີຍ. ເອົາດິນບລັອກຫັ້ນແຫຼະມັນໃຫຍ່. ໂອ້ ທຸກຄົນ ງາມອີ່ຫຼີເນາະ. ຍັງແຕ່ບໍ່ທັນໄດ້ເປີດທຸກຄົນ ແຕ່ວ່າເປີດໄດ້ແລ້ວຕອນນີ້ ມັນແຂງແລ້ວແຫຼະເນາະ ແຂງແລ້ວ ເປີດໄດ້ແລ້ວ. ອັນນັ້ນກໍຈະເປັນສວນຜັກທຸກຄົນເນາະ ສວນຜັກຂອງເອື້ອຍເພິ່ນ. ຄິດວ່າສັງກະສີບໍ່ພໍດອກ. ໂອ້ ຕົກໃຈມັນແຮງ. ໂຕທາງຫຼັງນີ້ເອົາສີ່ກ້ອນ. ບໍ່ໄດ້ຈີ່ບໍ່ໃສ່. ໂອ້ ທາງຫຼັງນີ້ ດິນບລັອກ ໃສ່ສີ່ກ້ອນເນາະ. ສີ່ກ້ອນ ກໍ່ຂຶ້ນໜ້ອຍໜຶ່ງເນາະ ແລະທີ່ເຫຼືອກໍມາໃສ່ຄັນໄດ. ຄັນໄດນີ້ຄິດວ່າຈັກກ້ອນ? ເອົາມາໂລດໄດ໋. ນັ້ນແຫຼະ 50 ພຸ້ນບໍ່? ບໍ່ຮອດດອກ 50 20 ປາຍເນາະ 20 ປາຍ 30 ເພາະວ່າແທ່ງມັນກໍຊິບໍ່ສູງປານໃດດອກ. ໄລ່ມັນກ່ອນ ໄລ່ວົງມັນກ່ອນ. ແຕ່ວ່າໃຫ້ໄດ້ສາມ ໃຫ້ໄດ້ສາມເດ້ ສາມນີ້ກໍຄື ເກືອບຕົວເຂົ້າຄົນຕົວເອງ. ໂຕຂັ້ນທີໜຶ່ງນີ້ກໍກ້ອນໜຶ່ງເນາະ ຂັ້ນທີສອງນີ້ກໍສອງກ້ອນ ສອງກ້ອນ. ຂັ້ນໂຕທີສາມນີ້ກໍປະມານສີ່ພຸ້ນແລ້ວ. ແຜ່ນມັນເດ້ ແຜ່ນມັນເດ້ ແຜ່ນໃຫຍ່ເດ້ ແຜ່ນໃຫຍ່ມັນເດ້ ໂຕທີສາມ. ໂດຍ ແມ່ນແຫຼະ ໃຫ້ຊ່າງໄລ່ໃຫ້ເນາະວ່າຈັກກ້ອນ ແລະເຮົາຊິໄປຊື້ຢູ່ຕະໂນນ ມີບໍ່ຕະໂນນ? ມີແລ້ວຫວາ ຫຼືແນວໃດ? ມີບໍ່? ດິນຈີ່ ບໍ່ ດິນບລັອກ ບລັອກ ດິນບລັອກ ມີຫັ້ນແຫຼະ. ບລັອກມັນຕ້ອງມີນະ ຕະໂນນ ມີເນາະ. ໂດຍ. ແຕ່ບໍ່ຮູ້ວ່າກ້ອນຫຼາຍປານໃດເນາະທຸກຄົນເນາະ. ໂຕນີ້ຍັງບໍ່ຮູ້ເດີ. ແຕ່ວ່າແຖວບ້ານເຮົານີ້ກ້ອນ 2000 ເນາະ. ໂອ້ 4000 ໂອ້ 4000 ໄດ໋. 4000 ໄດ໋ ດິນບລັອກ. ດິນບລັອກໃດ໋. ດຽວນີ້ 4000 ໄດ໋ ບໍ່ຄືແຕ່ກີ້. ໂອ້ ບ້ານນານີ້ 4000 ພຸ້ນ. 4000 ເດີ ແຖວນີ້ກໍ 4000. ໂອ້ ໂດຍ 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 ເພາະວ່າປູນມັນແພງເນາະ. ຄັນ 4000 ນີ້ ຈັກແລ້ວຄັນວ່ານະ. ພີ່ນ້ອງເອີຍ ຄັນ 4000 ນີ້ກໍຄື 50 ກ້ອນນີ້ກໍ 400,000 ແມ່ນບໍ່? 400,000. ປູນນີ້ຈັກສອບ? ປູນນີ້ ປູນຂຽວນີ້ສອບໜຶ່ງ. ປູນຂຽວສອບໜຶ່ງ ປູນແດງກໍສອບດຽວ. ປູນແດງກໍສອບດຽວ ເປັນສອງສອບເນາະ. ສອບດຽວກໍ ກໍຊິໝົດຢູ່ປະມານ 600,000 ພຸ້ນແຫຼະເນາະ 500,000-600,000 ພຸ້ນແຫຼະ. ຫຼາຍທັງດິນບລັອກ ໂດຍ ໂດຍ. ແມ່ນໄດ໋ ຂີ້ຫີນເຮົາຕ້ອງໄດ້ຊື້ອີກໄດ໋ ຂີ້ຫີນເນາະ. ຂີ້ຫີນນີ້ເດ້. ໂຕນີ້ເທໜາ ອັນຄືດິນຊາຍນີ້ ດິນຊາຍອ້າຍເພິ່ນໄປເອົາຫັ້ນຊິໄດ້ຢູ່ບໍ່ ກະວ່າ? ໄດ້ ດິນຊາຍໄດ້ ໄດ້ດິນຊາຍເນາະ. ເຈີຫີນ. ໂອ້ ຄິດວ່າຊິບໍ່ທັນແລ້ວວ່າ ເພນແຫຼະ ຖ້າຊ່າງເພິ່ນຖ້າອັນນ້ຳເຢັນແຫຼະຄິດວ່າ ເພາະວ່າວຽກຫຼາຍເນາະທຸກຄົນເນາະ ເພື່ອຊິໄດ້ມາຮອດກໍ ໂອ້ ພໍແຮງ. ມື້ອື່ນຊິມາແຕ່ເຊົ້າ ຊິມາພ້ອມຊ່າງພຸ້ນແຫຼະມື້ອື່ນ. ມັນຊິຮູ້ວ່າໂຕໃດແດ່ ໂຕໃດແດ່. ໂອ້ ໂດຍ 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 ໂດຍ. ແຕ່ວ່າມື້ອື່ນນີ້ຄິດວ່າໄດ້ແອ້ມເນາະ. ມື້ນີ້ລູກຕິ່ງກັບມຸ້ງນີ້ໜ້າຈະແລ້ວ. ມຸ້ງນີ້ແລ້ວ. ມັນຈະປູກບໍ່? ມັນຈະປູກແລ້ວໄປປ່ຽນໂຕນັ້ນເລີຍ. ໂດຍ ໂດຍ ໂດຍ. ຄືແອ້ມພາເຊລານີ້ຊິເອົາຕະປູເນາະ ຕະປູ ແລະອັນນັອດກ້ຽວນີ້ເຮົາຈະໄປສົ່ງເຂົາເຈົ້າ. ເພາະວ່ານັອດກ້ຽວນີ້ມັນຊິແພງກວ່າຕະປູໄດ້ແຫຼະ. ແພງແລ້ວ ມັນເປັນນັອດເນາະ. ຕະປູ ຕະປູ. ທີແລກອັນຄິດວ່າຊິເອົາຕະປູຕອກພີ່ນ້ອງເອີຍ ເພິ່ນວ່າຢ້ານມັນແຕກເນາະ ກໍຄືວ່າແລ້ວ ເຮົາບໍ່ເຄີຍເຮັດ ບັດເພິ່ນມາຕອກແລ້ວເພິ່ນວ່າໄດ້. ມັນກໍມັນຄືກັນ ເພາະວ່າມັນບາງເນາະໂຕນີ້ ບໍ່ຄືໂຕແຜ່ນໂຕໜາເດ້ ໂຕພັດລົມມັນຫາ. ໂອ້ ພັດລົມມັນສ່ຳນີ້ ຄວາມໜາຂອງມັນນະ ແຕກເນາະ. ເອີ ໂຕນັ້ນນະມັນແຕກ ມັນນະມັນໃສ່ຄວາມມັນນະ ຄັນເວົ້າແລ້ວມັນຫຼາຍກວ່າກັນ ເຂົາປະສົມ. ແຕ່ໂຕນີ້ບໍ່ແຕກເນາະ. ໂຕນີ້ມັນກະດາດຫຼາຍກໍວ່າແມ່ນ. 2 ເຊັນພໍດີເລີຍ. ໂຕນີ້ເຂົາປະສົມມັນກະດາດຊິຫຼາຍກວ່າໝໍ້ນັ້ນເນາະ ໝໍ້ນັ້ນປູນຫຼາຍ. ໂດຍ ໂດຍ ໂດຍ. ເກຍກໍຍັງ ບໍ່ມີໃຜໄດ້ໂຊກບໍ່ນີ້ ຮຽບຮ້ອຍນີ້. ໃຜໄດ້ໂຊກມື້ນີ້? ບໍ່ມີໂຊກຈັກຄົນ. ບໍ່ມີໂຊກເນາະ. ຂີ້ຊ່ວຍເນາະ ກິນມື້ໃດກໍບໍ່ມີໂຊກເນາະ. ບໍ່ມີຜູ້ໃດໄດ້ໂຊກທຸກຄົນເນາະ. ເປັນທຸກຄົນ ໃສ່ແລ້ວບັດນີ້ເນາະ. ໂອ້ ງາມແລ້ວທຸກຄົນເອີຍ ບັດນີ້ ຄັນຊື້ສີມາໃສ່ນີ້ ໂອ້ ແຈ່ມເນາະ ແຈ່ມເລີຍ. ໄມ້ອະໄລ? ໄມ້ 48 ນີ້. ໂອ້ ໄມ້ 48 ນີ້ບໍ່ພໍ. ໄປເອົາມາບໍ່ພໍ. ວ່າບໍ່ພໍອີ່ຫຼີ. ຢູ່ລຸ່ມມັນໂຕໜຶ່ງຢູ່ພື້ນນະ. ບໍ່ພໍກໍປະມານສາມສີ່ໂຕນີ້ແຫຼະໄປເນາະ. ເອີ ໂຕນີ້ ບໍ່ພໍທຸກຄົນເອີຍ. ໂຕນີ້ສອງໂຕ. ສອງເນາະ. ໂຕໜຶ່ງ. ຢູ່ໃນນີ້ເດ້ ໂຕໜຶ່ງເດ້ ເອົາອອກແລ້ວ. ຍັງ ຍັງ ຍັງ. ໂອ້ ພໍຢູ່ ພໍຢູ່. ຄັນຊິບໍ່ພໍກໍຊິບໍ່ພໍຄັນໄດ ຄືວ່າຫັ້ນແຫຼະ. ບໍ່ພໍຄັນໄດພີ່ນ້ອງເອີຍ. ຄືເຮົາຊິໃຫ້ທາງອ້າຍເພິ່ນແຫຼະໄປຊື້ເອົາ ເພາະວ່າຍັງສອງສາມໂຕນີ້ໃຫ້ເພິ່ນມາສົ່ງນີ້ ເພິ່ນບໍ່ມາໃດ. ບໍ່ມາໃດ. ຫາສອບຖາມເບິ່ງແຖວໝູ່ບ້ານແຖວໝູ່ນີ້ກໍຊິ ເອີ ແຖວບ້ານນີ້ໜ້າຈະມີຢູ່ເນາະ. ມື້ນີ້ຈະແລ້ວລູກຕິ່ງທຸກຄົນ. ລູກຕິ່ງນີ້ແລ້ວ. ໃສ່ໄປເລີຍ ໃສ່ໄປເພິ່ງເລີຍ. ໃຫ້ມັນຈົບໄປໂລດ ຕົວໃດແລ້ວ ແລ້ວໄປໂລດ. ຕົວມັນຖົມໃຫ້ມັນແລ້ວພໍ. ຕົວມັນແດດ ແຕ່ມັນໄດ້ກ່ອນ. ຕົວມັນແດດ ເອົາມາແລກໃຫ້ມັນແລ້ວ. ອັນນີ້ 30 ບໍ່ ຫຼື 25? 30. 30 ເນາະ ຫວ່າງນີ້ເນາະ ຫວ່າງ 30. ແລ້ວຊິໄລ່ໃສ່ຫຍັງ ຈິງໆ ຍັງມັນບໍ່ພໍກໍໄດ້ນີ້ 25. ໂດຍ. ໂອ້ຍ ພໍດີແລ້ວ ມັນມີເດັກນ້ອຍ. ເອີ ເດັກນ້ອຍກໍເຂົາກໍບໍ່ລອດ. ຄັນຊິເອົາຖີ່ກວ່ານີ້ບໍ່ພໍສອງຫ້າວບໍ່? ໂອ້ ບໍ່ເປັນຫຍັງ ສອງຫ້າວ. ສອງຫ້າວບໍ່ເປັນຫຍັງເນາະທຸກຄົນເນາະ. ມຸງນີ້ສຳເລັດແລ້ວທຸກຄົນ. ເອີ ມື້ນີ້ສຳເລັດແລ້ວ ມຸງນີ້ ສຳເລັດກໍວ່າແມ່ນແຫຼະ ເພາະວ່າທາງນີ້ກໍຍັງແຜ່ນໜຶ່ງເນາະ. ເອີ ຍັງແຜ່ນດຽວ ເພາະວ່າເພິ່ນທາເບິ່ງນັ້ນເດ້ ເພິ່ນທາເບິ່ງນັ້ນ ທາງນີ້ກະເຄິ່ງແລ້ວເນາະ ເພາະວ່າມຸງສັງກະສີມັນບໍ່ຍາກດອກທຸກຄົນ ບໍ່ຍາກເນາະ ເຊິ່ງກຽບເລີຍທຸກຄົນນີ້ເນາະ. ເຮືອນຫຼັງນີ້ກໍຄົນຊິແຂວນດີຢູ່ນະ. ເປັນໄດເກາະ? ຄົນຊິມັກແຂວນຢູ່ເຮືອນຫຼັງ. ແຂວນໄດ ເບິ່ງດິນ. ເອີ ເບິ່ງ ມາແຕ່ບິດເບິ່ງແນມເບິ່ງບໍ່ ລົງໄປແລ້ວ ເອີ ເປັນຄົນມັນເປັນຕາຢູ່. ເບິ່ງດິນຕາລາງກໍຄືຢູ່ໃດ ຄືເຂົາເຈົ້າຊິມັກຢູ່ຢູ່. ເຮືອນຫຼັງນີ້ແຂວນ ເພາະວ່າສັງເກດເບິ່ງໂລດ ເຮືອນແຕ່ລະຫຼັງ ບ່ອນເຂົາເຈົ້າປຸກ ບ່ອນຄົນບໍ່ແຂວນ ບໍ່ແຂວນໃດ ໃນຕາລາງຈະບໍ່ມີເນາະ. ແມ່ນ. ໃນຕາລາງຈະບໍ່ມີ ມັນເປັນແບບວ່າເຮັດໃຫ້ໃຈຄົນບໍ່ຢາກໄປເນາະ. ແມ່ນທຸກຄົນ ທາງນັ້ນຈະໃສ່ລູກຕິ່ງເນາະ ໃສ່ລູກຕິ່ງກັບມຸງສຳເລັດມື້ນີ້ ແຕ່ວ່າແອ້ມນີ້ຈະເປັນມື້ອື່ນ. ເອີ ວ່າຊັ້ນເສຍຫຼາຍວ່າ ຄືທາງເຮົາກະຊິເອົານັອດກ້ຽວໄປປ່ຽນເອົາຕະປູເນາະ. ທົບເລີຍ ຊິນະຈັນລົງຫົວ ເອີ ຕົວມັນໂຜຫາ ນັ້ນແຫຼະ ຕຳຫົວຫັ້ນ ກົມ ບອກເອື້ອຍເພິ່ນວ່າ ໂອ້ ວ່າຊ່າງຢາກໄດ້ອັນ ເພິ່ນຂໍອັນນັ້ນ ຢາກເຂົ້າບານປະຕູວ່າ ໄດ້ ບໍ່ເປັນຫຍັງວ່າ ໃຫ້ເພິ່ນໂລດວ່າ ໄດ້ວ່າ. ແອ້ມແລ້ວພຸ້ນແຫຼະ ຈັ່ງເຂົ້າບານປະຕູແມ່ນບໍ່? ເອີ ແອ້ມແລ້ວພຸ້ນແຫຼະ ແອ້ມແລ້ວເນາະ ລາຍວຽກແຫຼະ ໂດຍ. ໄມ້ 48 ນີ້ຍັງບໍ່ພໍ ເອື້ອຍເອີຍ ຍັງບໍ່ພໍ ເຮົາຈະໄດ້ມາຊື້ໃສ່ອີກເນາະ. ໄຄຢູ່ດອກ ມັນຫົ່ມເຮັດຕະຫຼອດເນາະ. ຕອນທ່ຽງກະຈະບໍ່ໄດ້ພັກຜ່ອນ ເພາະວ່າທາງຊ່າງເຮົາກັບເພິ່ນກະເລັ່ງຢາກໃຫ້ແລ້ວກ່ອນປີໃໝ່ ແຕ່ວ່າຈັກຊິແລ້ວຫຼືບໍ່ທຸກຄົນເອີຍ. ແລ້ວກໍວ່າເດີ ປີໃໝ່ມາຮອດ ໂດຍ ຕ້ອງໄດ້ຢຸດໄດ້ເນາະ ໄດ້ ຢຸດ ເພິ່ນວ່າ ຢຸດຫຼິ້ນນຳໝູ່ນຳພວກກ່ອນເນາະ. ຊິໄປຊື້ຢາຍ້ອມຜົມຢູ່. ໂດຍ ໂດຍ. ທາງຊ່າງເພິ່ນວ່າ ອັນຊ່ຳນີ້ຢາກໄດ້ເຮັດຖຽງນາເດີ. ໂອ້ ໃຄເຮັດຖຽງນາຊ່ຳນີ້ເນາະ ຈະບໍ່ໄດ້ເຂົ້າບ້ານເລີຍ ຄັນວ່າບ່າວສັນຍານີ້ທຸກຄົນເອີຍ ຈະຢູ່ແຕ່ນາແຫຼະແບບນີ້ເນາະ ມັນແໜ້ນດີ. ລູກຕິ່ງນີ້ເບິ່ງໄປເບິ່ງມາຄືໄມ້ອາລ່າງເນາະ ໄມ້ອາລ່າງ ໄມ້ອາລ່າງ ໄມ້ອາລ່າງເນາະ ຈິດແຕ່ແຂກໄມ້ບໍ່ເຫັນແລ້ວນີ້ ຈະເປັນໄມ້ອາລ່າງເນາະ. ໄວຢູ່ດອກໃສ່ລູກຕິ່ງນີ້ເນາະ. ພຸ້ນແຫຼະທຸກຄົນ ປະມານວ່າບ່າຍໂມງເພິ່ນຈະມຸງຕໍ່ເນາະ ເພາະວ່າຕອນນີ້ຍັງຂຶ້ນບໍ່ໄດ້ ມັນຍັງແດດຢູ່ ຍັງແດດຢູ່ທຸກຄົນ. ຂຶ້ນມາແລ້ວກະ ໂອ້ ເຢັນ. ນີ້ກໍແມ່ນໄດ້ແລ້ວບໍ່? ໄດ້ແລ້ວທີ່ຕອກໃສ່ ເອົາແບບຈູນບໍ່ ຫຼືຕົວນັ້ນບໍ່? ເອົາແບບຈູນນະ ວ່າ ແທກ ໝໍກໍບໍ່ໄດ້ແທກຢູ່ຕົວນີ້ ເອີ ແທກຕົວນີ້ ເປະເລີຍເນາະ. ໂອ້ ຕົວນັ້ນໄດ້ຈູນເນາະ ຕົວນັ້ນເນາະ. ຈູນສອງມັນ ເອົາ ທຸກຄົນ ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າທຸກຄົນ. ຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້ກ່ອນເນາະ ເພາະວ່າບ່າວສັນຍາຊິອັບເດດໃຫ້ເບິ່ງໃໝ່ອີກ EP ຕໍ່ໄປທຸກຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.